ລູກ ຈະໄດ້ທຳບຸນ ທຳບຸນແຈກເຂົ້າ ແຈກເຂົ້າຫາພໍ່ຫາແມ່ ຫາບັນພະບຸລຸດທີ່ໄດ້ລ່ວງລັບໄປເນາະ ກໍຖືວ່າເປັນການ ເປັນເລື່ອງທີ່ດີ ທີ່ວ່າເຮົາຄວນຈະທຳໜ້າທີ່ຂອງຄວາມເປັນລູກ ເພາະວ່າພໍ່ແມ່ເພິ່ນລ້ຽງເຮົາມາ ເຮົາກໍລ້ຽງເພິ່ນຕອບແທນ ແລະກໍທຳກິດຈະການງານຂອງເພິ່ນ ປະພຶດຕົນເປັນຄົນດີ ໃຫ້ຄວນແກ່ການຮັບມໍລະດົກຕົກທອດຈາກເພິ່ນ ແລ້ວກະຍາມເພິ່ນລ່ວງລັບໄປ ທຳບຸນອຸທິດຫາເພິ່ນ ເວົ້າງ່າຍໆວ່າລ້ຽງຮອດຈິດວິນຍານຂອງເພິ່ນ ເພາະວ່າເພິ່ນໄປຕາຍໄປແລ້ວ ເຮົາບໍ່ມີຢ່າງອື່ນທີ່ທຳໄດ້ ກໍຕ້ອງທຳບຸນສຸນທອນລະທານຫາ. ການທຳບຸນອຸທິດຫາຜູ້ຕາຍນີ້ ມັນຊິໄດ້ຫຼືບໍ່ໄດ້ບາດນີ້ ມັນກໍແລ້ວແຕ່ເຫດປັດໄຈ. ສ່ວນຫຼາຍມັນກໍຊິຄາໃຈເຮົາຢູ່ ພວກຊາວພຸດທັງຫຼາຍ ວ່າທຳບຸນຫາຜູ້ຕາຍນີ້ ມັນຊິໄດ້ຢູ່ບໍ່? ແຕ່ກ່ອນຄັ້ງພຸດທະການ ເຄີຍມີຊານຸໂສນີພາມ ຖາມບັນຫາກ່ຽວກັບເລື່ອງການທຳບຸນທຳບາບນີ້ແຫຼະ ຖາມພະພຸດທະເຈົ້າ ແຕ່ວ່າລາວຖາມ ພັດຖາມກັບ ຖາມປີ້ນທ້ອງ ລາວວ່າ ທຳບາບອຸທິດໃຫ້ຜູ້ຕາຍ ມັນຊິໄດ້ບໍ່? ລາວວ່າ ເພາະຂ້ານ້ອຍຊັງມັນນັ້ນ ຢາກໃຫ້ມັນບາບເພີ່ມ ຢາກເພີ່ມບາບ ວ່າຊັ້ນຊະໄປ. ໝໍນີ້ຖາມແປກເວີຍ. ພະພຸດທະເຈົ້າເພິ່ນວ່າ ທຳມະດາຄົນເຮົາທີ່ມີຄວາມທຸກຢູ່ແລ້ວ ຖ້າມີຜູ້ໃດຜູ້ໜຶ່ງຊິມາເພີ່ມທຸກໃຫ້ ເຂົາຍ່ອມບໍ່ເອົາ. ອຸປະມາເໝືອນຄົນຄົນໜຶ່ງທີ່ແບກໄມ້ທີ່ມັນໜັກຫັ້ນນະ ແລະມີຄົນຄົນໜຶ່ງບອກວ່າ ແບກຊ່ອຍຂ້ອຍອີກແດ່ ເຂົາຊິແບກຢູ່ບໍ່? ບໍ່ ເຂົາກໍຊິຖິ້ມແລ້ວ ຕອນນັ້ນກໍໄດ້ ເຂົາບໍ່ໄຫວແລ້ວ ຍັງຊິເອົາໄປເພີ່ມໃຫ້ເຂົາ ເຂົາບໍ່ເອົາ. ຊັ້ນໃດກໍຊັ້ນນັ້ນ ການທຳບາບອຸທິດໃຫ້ຄົນຕາຍມັນບໍ່ໄດ້ ເພາະວ່າວິບາກມັນບໍ່ແຮງ. ເຮົາໄປຂ້າສັດ ສັດມັນກໍຊິອາຄາດຄົນທີ່ຂ້າມັນ ມັນຊິບໍ່ໄປອາຄາດຄົນອື່ນ. ຊັ້ນໃດກໍຊັ້ນນັ້ນແຫຼະ. ທີນີ້ການທຳບຸນອຸທິດໃຫ້ຜູ້ຕາຍ ມັນຊິໄດ້ບໍ່? ພະພຸດທະເຈົ້າວ່າ ແລ້ວແຕ່ຖານະ ແລະ ອາຖານະ. ຖານະຄືຈັ່ງໃດ? ອາຖານະຄືຈັ່ງໃດ? ຖ້າຜູ້ຕາຍຫັ້ນ ເຂົາບໍ່ໄດ້ຢູ່ໃນຖານະທີ່ຊິໄດ້ຮັບ ເຂົາຍ່ອມບໍ່ໄດ້ຮັບບຸນ. ຢ່າງເຊັ່ນ ຖ້າຜູ້ຕາຍຫັ້ນໄປຕົກນະລົກ ເບິດສິດເລີຍ ເຂົາຊິໄດ້ຮັບບຸນກຸສົນທີ່ຍາດອຸທິດໄປໃຫ້. ເພາະວ່າຢູ່ນະລົກຫັ້ນ ມັນມີແຕ່ທໍລະມານດ້ວຍເຄື່ອງຈອງຈຳ ບໍ່ມີອິດສະຫຼະພາບເລີຍ. ມີແຕ່ທໍລະມານສະເຫວີຍຜົນກຳຢ່າງດຽວເລີຍ ຕາມບາບກຳທີ່ເຂົາທຳ. ເພາະນະລົກມັນກໍຫຼາຍ 400 ກວ່າຂຸມ ຂຸມຈອກຫຼອກ ຂຸມແຈກແຫຼກ ມັນນະລົກຄົນລວຍກໍມີ ນະລົກເສດຖີກໍມີເດ້. ໃຜຢາກໄປຕົກ ຢາກໃຫ້ພອນ. ແຕ່ກ່ອນມັນມີລູກເສດຖີໄປຕົກຂຸມນີ້ນະ ເພິ່ນເອີ້ນໂລຫະກະດຸມພີ ນະລົກຄົນລວຍ ສີ່ສະຫາຍ. ພໍ່ແມ່ເຂົາມີຊັບຄົນລະ 80 ໂກດ 80 ໂກດ. ແຕ່ວ່າພໍ່ແມ່ບໍ່ໄດ້ນັບຖືພຸດທະສາສະໜາ. ສອນລູກກໍສອນແບບບໍ່ໃຫ້ໃຫ້ທານເດ້. ຢ່າໄປໃຫ້ເດ້ ເງິນເຮົາເກັບຫອມລອມລິບໄວ້ ໄປໃຫ້ມັນເບິດ ຄືກັນກັບນ້ຳຢູ່ໃນຕຸ່ມໃນແອ່ງ. ຖ້າເຮົາເປີດຫງາຍໄວ້ ຝົນຕົກໃສ່ທີລະເມັດມັນກໍເຕັມ, ແຕ່ຖ້າມັນຮົ່ວທີລະໜ້ອຍມັນກໍເບິດ. ຄົນໂງ່ເທົ່ານັ້ນທີ່ໃຫ້ທານ, ສ່ວນຄົນສະຫຼາດຮັບທານ. ນັ້ນພາສິດຂອງຄົນພານ. ລູກລາວກໍບໍ່ໄດ້ສົນເລື່ອງທຳບຸນ. ຄັນຕໍ່ມາຕາຍບາດນີ້ ຕາຍແລ້ວຮັບຮູ້ໄດ້ເລີຍບາດນີ້ ໂອ້ຍ ຄິດຜິດແລ້ວ. ສົມບັດກອງຈົນພູນຢູ່ ກໍແຕະຕ້ອງບໍ່ໄດ້ເລີຍບາດນີ້ ເພາະຊັບຊຸມນັ້ນເປັນຊັບພາຍນອກເດ້. ຫິວ ຄິດຜິດ ສອນລູກຜິດເດ້ ສ່ວນລູກກະຄິດຮອດພໍ່ແມ່ ຢາກເຮັດບຸນຫາ ກະເຮັດແບບເຂົາຫັ້ນແຫຼະ ມັນນອກພຸດທະສາສະໜາ ບໍ່ມີພະສົງອົງຄະເຈົ້າດ້ວຍ. ເຮັດບຸນມັນກະໄດ້ຢູ່ດອກບຸນ ແຕ່ວິບາກບໍ່ແຮງເລີຍ ຊິອຸທິດໃຫ້ຍາດກະບໍ່ໄດ້. ບຸນນັ້ນນະກະເລີຍບໍ່ຮອດພໍ່ຮອດແມ່ທີ່ຕາຍຈາກໄປນະ. ພວກທັງສີ່ສະຫາຍນີ້ກະຄຸຍກັນ ເຮັດຈັ່ງໃດ ຊັບກະບັກມາກໆ ເຍອະແຍະ ກິນແຕ່ຫາຕາຍກະບໍ່ເບິດ ເຮັດແນວໃດມັນຊິມີຄວາມສຸກ? ປຶກສາກັນ. ໝໍໜຶ່ງສະເໜີຂຶ້ນວ່າ ກູນີ້ວ່າໄປຊື້ເຂົ້າສາລີທີ່ລົດດີໆ ສຸດໆ ນະ ຊັ້ນດີ ມາໄວ້ ກະຕຸ້ນໄວ້ໃນເຮືອນເຮົາ ໃນຍຸງໃນສາງ ຢາກກິນສະບາຍ. ເອີ ຄິດດີເວີຍ ມຶງເດ້ຊັ້ນ ບັກທີສອງ. ໝໍທີສອງນີ້ວ່າ ມາ ກູວ່າໄປຊື້ເຫຼົ້າ ເປັນຫຍັງຊັ້ນນະ ເຫຼົ້າແບບຊັ້ນເລີດນະ ມາກິນ ເຫຼົ້າຊັ້ນດີທີ່ເຂົາໝັກເຂົາດອງໄວ້ນານໆ ລາຄາແພງ ຫາຍາກ. ເອີ ບັກນີ້ກະຄິດດີເວີຍ. ບັກໜຶ່ງວ່າຊິໄປຊື້ກັບແກ້ມເດ້ ບາດຊື້ເນື້ອຊື້ຫຍັງ. ໂອ້ ກະຄິດດີຄືກັນ ໝໍນີ້ກະໂອເຄ ໂອເຄ. ບັກທີສີ່ ມັນມີສຸລາ ມັນກະຕ້ອງມີນາຣີແມ່ໝໍ ວ່າຊັ້ນເດ. ຜູ້ສາວຕ້ອງມີສາວເວີຍ ລູກໃຜເມຍໃຜ ເອົາມາໂລດນະ ເງິນຊື້ຟາດຫົວມັນໂລດ ບໍ່ພໍໃຈເຕະຖິ້ມ ໝໍນີ້ວ່າ ເງິນບໍ່ອຶດ. ໂອ້ ກູດໄອເດຍ ລົງມືປະຕິບັດການເລີຍ ເຮັດຢູ່ຈັ່ງຊັ້ນແຫຼະ. ສຸດທ້າຍເຖິງແກ່ກຳ ຕາຍໄປຕົກນະລົກຂຸມນີ້ແຫຼະ ໂລຫະກະດຸມພີ ເລິກມາກເລີຍ. ຕັ້ງແຕ່ຂອບມັນຕົກລົງໄປຮອດພື້ນ 30,000 ປີ ນ້ຳປັ່ນຂຶ້ນມາຮອດເທິງອີກ 30,000 ປີ ເຫັນບໍ່ ເລິກ. ແຕ່ກະຍັງບໍ່ໂຫດຮ້າຍເທົ່າກັນກັບອະເວຈີເວີຍ ຫຼືວ່າໂລກັນຕະ. ໂລກັນຕະໜັກຕົວນະ ນະລົກສຳລັບຂັງລູກທີ່ບໍ່ດີ ລູກທີ່ຂ້າພໍ່ຂ້າແມ່ ກຽມໂຕຕົກນະລົກຫຼຸມນີ້ໂລດ. ມືດ ຕາເວັນຈັນທາສ່ອງບໍ່ເຖິງ ພະພຸດທະເຈົ້າຕັດສະຮູ້ຍັງສ່ຳແສງຫິ່ງຫ້ອຍ. ລູກຂ້າພໍ່ຂ້າແມ່ນີ້ເພິ່ນເອີ້ນວ່າມືດ. ຂ້າບໍ່ແມ່ນຂ້າໃຫ້ຕາຍດອກ ຂ້າໃຈນີ້ກະຕົກແລ້ວ. ຄັນຍັງບໍ່ກັບໃຈ ຈົນຮອດມື້ຕາຍ ເຈັບຕົກນະລົກຫຼຸມ. ທີນີ້ ພໍໂຜຂຶ້ນມາໃນບາດ ພໍໂຜຂຶ້ນມາແລ້ວກະຢາກເວົ້າ ຢາກລະບາຍອາລົມຫັ້ນນະ. ເຄີຍໄດ້ຍິນບໍ່ ເພິ່ນວ່າ ເປດວັດຖຸຫັ້ນນະ ເປດທຸສານະໂສຫັ້ນເດ້. ມັນໂຜຂຶ້ນມາແລ້ວ ມັນເວົ້າໄດ້ຜູ້ລະຄຳຫັ້ນນະ ທຸສານະໂສ ທຸສານະໂສ. ໝໍທີໜຶ່ງໂຜຂຶ້ນມາແລ້ວ ຈິງໆແລ້ວມັນຈະເວົ້າຫຼາຍກວ່າຫັ້ນເດ້ ພະພຸດທະເຈົ້າວ່າ ມັນເວົ້າບໍ່ໄດ້ ມັນນ້ຳພອກປັ່ນຫົວມັນລົງ. ໝໍທີໜຶ່ງໂຜຂຶ້ນມາ ມັນວ່າທຸ ໝໍທີສອງໂຜຂຶ້ນມາວ່າສະ ນ້ຳກໍປັ່ນລົງ ໝໍທີສາມວ່ານະ ໝໍທີສີ່ໂສ. ຈິງໆມັນຢາກເວົ້າວ່າໂສ ອັນທຸນະ ທຸດຊີວິຕະມະຊີວິນຫາ ເຢສັນໂນນະທະທາມາເສ ວິສະມະເນສຸໂພເກສຸ ທີປັງນະກຳມະອັດຕະໂນ. ມັນຢາກເວົ້າແນວນີ້ ແຕ່ມັນເວົ້າບໍ່ໄດ້ ນ້ຳປັ່ນລົງກ່ອນ. ມັນວ່າ ໂອ້ຍ ເພື່ອນເອີຍ ພວກເຮົານີ້ຊື່ວ່າມີຊີວິດຢູ່ບໍ່ດີເວີຍ. ຕະກີ້ມີຊັບສົມບັດເຍອະແຍະ ແຕ່ບໍ່ທຳທີ່ເພິ່ງໃຫ້ແກ່ຕົນ. ທີປັງນະກຳມະອັດຕະໂນ ຄືບໍ່ທຳທີ່ເພິ່ງໃຫ້ແກ່ຕົນ. ເສຍໃຈ ລະບາຍອອກມາ. ໝໍທີສອງໂຜຂຶ້ນມາອີກ ສະ ໝໍນີ້ວ່າ ມັນຢາກວ່າ ສັດຖິງວັດສະສະຫັດສານິ ປະລິປຸນນະລິສັບພະໂສ ນິລະເຍປັດຈະມານະນະ ກະຖາອັນໂຕພະວິສະຕິ. ໂອ້ຍ ໝໍ ສັດຖິງວັດສະສະຫັດສານິ ເຮົາມາຕົກນະລົກນີ້ກໍ 60,000 ປີແລ້ວເດ້ໝໍ 60,000 ປີແລ້ວຫັ້ນນະ. ເຖິງປານໃດອັນມັນຊິພົ້ນຈັກເທື່ອນີ້? ໝໍທີສອງ. ໝໍທີສາມໂຜຂຶ້ນມາອີກ ນະ ທຸສະ ແລະ ນະ ມັນວ່າ ນັດຖິອັນໂຕ ກຸໂຕອັນໂຕ ນະອັນໂຕ ປະລິກິສຕິ ກະຕາຫິ ກະຕັງປະປັງ ມະມະ ຕຸຍຫັນຈະ ມະລິສາ. ໂອ້ຍ ທີ່ສຸດແຫ່ງທຸກມັນຊິມີມາແຕ່ໃສ? ມັນບໍ່ປາກົດດອກ ມັນຊິເປັນຈັ່ງຊີ້. ພາກັນທຳບາບເອົາຊະເຫຼືອເກີນ ພວກເຮົາຍອມ ໝໍນີ້ຍອມສາລະພາບເລີຍ ຄືຊິເປັນຈັ່ງຊີ້ຕະຫຼອດແຫຼະໝໍເອີຍ ອົດເອົາ. ໝໍທີສີ່ໂຜ່ຂຶ້ນມາ ໂສ ໝໍຢາກວ່າ ໂສຫັງ ນູນະອິໂຕ ຄັນຕະວາ ໂຍນິງ ລັດຖານະມະນຸດສິງ ວະທັນຢູ ສີລະສຳປັນໂນ ກະຫາມິ ກຸສະລັງ ພະຫຸ. ໝໍນີ້ໂອ້ອ້າວ ແກງຈັ່ງແລ້ວກໍອ້າວເຖິງຄຸນເກືອ ຍາມມື້ໄປເທິງເຮືອຮູ້ຈັກຄຸນໄມ້ໄຜ່ນ້ອຍ ຍາມມື້ນີ້ແກ່ແລ້ວຮູ້ຈັກຄວາມຄຶດຮອດ ໂລກເດືອດຮ້ອນຄະນິງໂອ້ອ້າວທຳ ບາດນີ້ກ່ອນເດີ ມັນວ່າ ຄັນກູພົ້ນຈາກໝໍ້ນະຮົກນີ້ ກູຊິຮັບຈ້າງ ກູບໍ່ມາຕົກອີກ ໃຜຊິຈ້າງຂອງເພິ່ນເນາະ. ກູຊິມີສັດທາ ກູຊິຮັກສາສິນ ກູຊິບໍ່ມາຕົກອີກ ເພິ່ນວ່າ. ເບິ່ງດູ ໄປຮອດພຸ້ນຈັ່ງໂອ້ອ້າວເດ້ບາດນີ້. ພວກເຮົາຢ່າຊິເປັນແນວນັ້ນເດີ ຢ່າສູ່ບາດນີ້ກັນເດີ ໄດ້ແລ້ວເດ້ບາດນີ້. ນັ້ນລະ ອັນນີ້ເບິດສິດເລີຍ ຊິໄດ້ຮັບບຸນຈາກຍາດອຸທິດໄປໃຫ້. ເຂົາສະເຫວີຍຜົນກຳຈົນກວ່າມັນສິ້ນກຳທີ່ເຂົາທຳ ແລະ ເຂົາຊິຄິດເຫັນບຸນຂອງເຂົາ ແລະ ເຂົາຊິຈຸຕິ. ນັ້ນເຫັນບໍ່? ອັນນີ້ຄືບໍ່ໄດ້ ພວກທີ່ຕົກນະລົກ. ຕໍ່ມາອີກ ພວກທີ່ໄປເກີດເປັນສັດເດຍລະສານ ບໍ່ໄດ້ອີກບຸນຫັ້ນນະ ບໍ່ໄດ້. ເຂົາກໍກິນຫຍ້າກິນຄາໄປຕາມອັດຕະພາບ. ຕໍ່ມາພວກນັ້ນກໍໄປເກີດເປັນຄົນບາດນີ້ ເຂົາກໍບໍ່ໄດ້ດອກບຸນຊຸມນີ້ນະ ເຂົາກໍຫາກິນຕາມສະພາບຂອງຄົນ. ພວກໜຶ່ງໄປເກີດເປັນເທວະດາບາດນີ້ ເຂົາກໍບໍ່ໄດ້ສົນນຳບຸນເຮົາແລ້ວ ພໍແລ້ວ. ເຂົາກໍເພີດເພີນໂດຍບຸນເຂົາ ນັນທິໂຕ ເທວະໂລກັດສະມິງ ໂມທັນຕິ ກາເມ ກາມະໂຍ ເຂົາກໍຊິເພີດເພີນໂດຍບຸນຂອງເຂົາ. ອ້າວ ແລ້ວບັດນີ້ພວກໃດຊິໄດ້ສະບັດ? ພວກທີ່ໄປເປັນເປດ ເພິ່ນເອີ້ນວ່າ ປະລະຫັດໂຕ ຊີວິເປດ. ຍາມຄົນຕາຍສັງເກດໂລດ ຄັນໄດ້ຍິນສຽງ ຫຼືວ່າເຄາະປອກໆແປກໆ ນີ້ແມ່ນແລ້ວຫັ້ນ ແມ່ນເພິ່ນບູເທີແລ້ວຫັ້ນນະ. ເຮົາກໍວ່າມັນຫຼອກ ຈິງໆບໍ່ໄດ້ຫຼອກ ເພິ່ນຢາກບອກ ເພິ່ນນະທຸກ ຮ້ອງໃສ່ຫູກໍບໍ່ໄດ້ຍິນ ຮ້ອງໃສ່ຫູເຮົານະ ມັນກຳບັງໄວ້ເດ້ຊັ້ນ. ຈັບຕົ້ນໄມ້ສັ່ນ ປະຕີງໄກວເບິດຮອດເຮືອນພຸ້ນບາດນີ້. ຊ່ອຍກູແດ່ສູ ກູນະທຸກ ກູຫິວເຂົ້າຫິວນ້ຳຈັ່ງຊີ້ນະ. ເຮົາພັດບໍ່ໄດ້ຍິນ ທັງຊິເອີ້ນຈົນສຸດສຽງກໍບໍ່ໄດ້ຍິນ. ກຳນັ້ນແລ່ນບັງ. ໂດຍສະເພາະພວກທີ່ໄປຫານິນທາພະ ວ່າກ່າວພະຜູ້ເພິ່ນດີ ວ່າເພິ່ນບໍ່ດີຈັ່ງຊັ້ນ ພວກນີ້ເຂົ້າວັດຍັງບໍ່ໄດ້ ຕາຍໄປ ຂີ້ດິນຮ້ອນຈັ່ງໄຟໂລດແລ້ວ. ມັນເຂົ້າວັດບໍ່ໄດ້ ຂີ້ດິນຮ້ອນຈັ່ງໄຟ ມັນກະດາວດາວດິນອອກຈາກເຂດທໍລະນີສົງ ເບິດເຂດທໍລະນີສົງ ຈັ່ງຊິເຊົາຫາຍຮ້ອນ. ເຄາະບໍ່ຕິດເຕືອນເຈົ້າຜູ້ຄົງທຳຄອງປະເສີດ ກຳແໜ້ນຕ້ອນ ຂີ້ດິນຮ້ອນຈັ່ງໄຟ. ມາ ພວກມັນເວົ້າໃຫ້ຂ້ອຍນີ້ຄືຊິຫຼາຍຄົນຢູ່ ຂ້ອຍເບິ່ງນີ້ ກໍອີ່ຕົນເຂົາຢູ່ດອກ. ບາງເທື່ອອາຈານບໍ່ຮູ້ເຂົາຊ້ຳ ເຂົາກໍຍັງເວົ້າຂວັນເຮົາເສີຍ. ເຂົາເວົ້າໃຫ້ສາລະພັດແນວເສຍໆຫາຍໆຫັ້ນນະ ກໍບໍ່ໄດ້ໂກດເຂົາດອກ. ອະເວໂລໂຫມິ ດ້ວຍກິເລດເຂົາ ເຂົາກໍມີກິເລດ ແຕ່ເຂົາຊິບາບແຮງຫັ້ນນະ. ບໍ່ໄດ້ ເພາະເຮົາເຮັດບຸນໄປຫາຫັ້ນນະ ເຂົາລໍໂລດໃດ໋. ໄດ້ຍິນຂ່າວວ່າຊິເຮັດບຸນໃຫ້ ສົມມຸດມັນເຄາະປອກໆແປກໆຫັ້ນນະ ໃຫ້ວ່າແນວນີ້ເດີ ເອີ ຮູ້ແລ້ວ ຮູ້ແລ້ວ ດຽວຊິອຸທິດບຸນໃຫ້ເດີ ຖ້າອະນຸໂມທະນາ. ມິດຈັບ ຊິບໍ່ຫຼອກເຮົາອີກຈັກດີ້ເລີຍ ງຽບ. ແຕ່ຄັນບໍ່ເຮັດໃຫ້ ຫຼອກໜັກກວ່າເກົ່າ. ແຕ່ກີ້ມັນມີເລື່ອງໜຶ່ງ ຊື່ລາວ ຫຼວງປູ່ລີ ຂີ້ຖີ່ ຂີ້ຖີ່ ຂີ້ກະບໍ່ໃຫ້ໝາກິນ ມາແຕ່ວຽງຈັນ. ລາວໄປຢູ່ທາງເມືອງໄທເດ້ ທາງເລາະອັນຈັງຫວັດອຸບົນ ໄປຢູ່ນຳລູກ ອົບພະຍົບຈາກວຽງຈັນໄປ ລາວເລີຍບວດເປັນພະ ຊື່ຍາພໍ່ລີ ຂີ້ຖີ່ກໍຂີ້ຖີ່ໂພດ. ບາດນີ້ລາວຢູ່ຜູ້ດຽວ ບາດລາວຕາຍລະ ໄປໃກ້ກໍບໍ່ໄດ້ ໃນວັດນັ້ນ ກົກມ່ວງກໍໃກ້ບໍ່ໄດ້ ສັ່ນໃສ່ໂລດ ໄດ້ໂຕນຈຸດໃສ່ໂລດເດ້ ດຽວນີ້ ລາວຂີ້ຖີ່ເປັນຫຍັງວະ. ວັນດີຄືນດີອອກພັນສາ ພັດມີພະສອງສ່ຽວ ພະໃໝ່ດອກ ໝໍໜຶ່ງພັດສູງໆ ໝໍໜຶ່ງພັດເຕ້ຍໆ ເພິ່ນເປັນກຳມະຖານ ກຳມະຖານໃໝ່ ຢາກລອງຂອງ ເລາະໄປ ໄປເຫັນວັດໂຕນັ້ນ ວັດຮ້າງ ໂອ້ ມັນຄືຮົ່ມຄັກແທ້ເຮີ້ຍ ໝໍເພິ່ນວ່າ ພາວະນາຢູ່ນີ້ເນາະ ວ່າຊັ້ນເດ້. ໄປຮອດແລ້ວກໍຕີຄ້ອງຕີກອງ ຄົນແຕ່ກີ້ເຂົາຊິຕີໄດ໋ ແມ່ອອກກໍລົງມາໂລດແລ້ວເຮີ້ຍ. ຫ້ວຍ ມາແຕ່ໃສຄູບາ? ໂອ້ ໂຍມເອີຍ ວັດນີ້ຄືງາມແທ້ ເພິ່ນວ່າ ເຢັນຕາເຢັນໃຈ ເພິ່ນວ່າ. ອາດຕະມາຢາກຂໍພາວະນາຢູ່ນີ້ແຫຼະ ບໍ່ນິມົນເດ້ ຂ້ານ້ອຍ ເຂົາວ່າ ນິມົນ ນິມົນ ເຂົາວ່າ. ແຕ່ລາວກໍຫຼຽວຊ້າຍຫຼຽວຂວາຢູ່ເດ້ ລາວຢ້ານຫຼົງປູລີຢູ່. ພໍຖວາຍອີ່ຫຍັງແລ້ວ ຊິບ່າຍລົງໜ້ອຍໜຶ່ງ ເຂົາກໍລາເມືອແລ້ວ ເຂົາກໍສຽວກົ້ນເຂົາເນາະ. ອັນ ຂ້ານ້ອຍຊິໄດ້ກັບກ່ອນເດີ ມື້ອື່ນຈັ່ງຊິມາຈັງຫັນ ຂ້ານ້ອຍ. ໂອ້ຍ ສະບາຍ ແມ່ອອກເອີຍ ອາດຕະມາຊິຢູ່ພາວະນາໄປນີ້ແຫຼະ ມັກແຮງສະຖານທີ່ນີ້. ເພິ່ນກໍເມືອ ເມືອພໍຄ່ຳໄດ້ບາດນີ້ ປອກ ແກລກໆໆ ປຸກ ແມ່ນຫຍັງບາດ ແມ່ນຫຍັງບາດນີ້? ທຳອິດໄປກາງກົດຢູ່ຄົນລະມຸມ ເພິ່ນຜູ້ເຕ້ຍກັບເພິ່ນຜູ້ສູງຫັ້ນ. ໂອ້ ເພິ່ນວ່າມັນຈັ່ງໃດ ບໍ່ຢາກຄັກໝ່ອງນີ້ ເພິ່ນກໍຫຍັບເຂົ້າມາໃກ້ກັນໄດ້ບາດ ຈົນກົດຈູກັນ. ຈັກໜ່ອຍພັດຫົວຄັນໄດ ຫົວຄັນໄດ ອັນເຂົາເອົາເຊືອກດຶງອອກຫັ້ນເດ້ ມັນລັ່ນເຂົ້າເອງ ຫ້ວຍ ຫົວໂລ້ນໆ ກໍຂົນຊີ້ເບິດເລີຍບາດນີ້ ກຳມະຖານ ຢູ່ບໍ່ບາດນີ້? ປາດທິໂທແຫຼະ ພຸດໂທຫາຍເລີຍແຫຼະ. ສັກພັກໜຶ່ງ ທຶມ ຢູ່ຫຼັງຄາພຸ້ນ ຄະລັກຄະລັກ ປຸ ຈັກພັກໜຶ່ງເພິ່ນມາຊິມໃສ່ໝໍເຕ້ຍເດ້ ຊ່ອຍຂ້ານ້ອຍແດ່ ຍືດຂຶ້ນຈົນສູງສ່ຳກັນ ຂ້ານ້ອຍຊິຫຼົງປູລີ ຂ້ານ້ອຍຂີ້ຖີ່ ຂ້ານ້ອຍເປັນເປດ ຊ່ອຍຂ້ານ້ອຍແດ່ ຫົວເຮົາລະແຂງເລີຍ ຊ່ອຍຢູ່ດອກຄັນບໍ່ຫຼອກ ລາວມິດຕັບເລີຍ ຊ່ອຍຢູ່ດອກຄັນບໍ່ຫຼອກ ມິດຕັບເລີຍ ບໍ່ໄດ້ຍິນສຽງບັດຄືນ ແຈ້ງມາ ຕາຍ ກູໄປໜີຫຼົງປູລີແລ້ວ ບາດນີ້ເຮັດຈັ່ງໃດ? ປົບເຂົ້າໄປຫາພະລາຊາຄະນະ ໄປບອກເພິ່ນ ເພິ່ນພັດຮູ້ພະທຳວິໄນເນາະ. ໂອ້ ເນາະ ສະແດງວ່າຫຼວງປູລີນີ້ ລາວຊິມີກຳກ່ຽວກັບພວກສົງເດ້. ແລ້ວກະເຝົ້າ ຈິດມັນຍຶດຫັ້ນນະ. ເຫັນບໍ່ ຄົນແຕ່ກີ້ຫັ້ນ ເຂົາເຈົ້າມີອຸບາຍ ເວລາສ້າງອີ່ຫຍັງແລ້ວ ແລ້ວເຂົາເຈົ້າໃຫ້ໜີ ໃຫ້ໜີໄປໃຫ້ມັນເຢັນ ແລ້ວຈັ່ງກັບມາຫັ້ນນະ ເພື່ອບໍ່ໃຫ້ຈິດນະຍຶດຕິດ ເຂົ້າໃຈບໍ່? ຊຸມື້ນີ້ເພິ່ນບໍ່ຈັກທີບ ສ້າງອີ່ຫຍັງແລ້ວລະໜີ ລາວຢ້ານຕາຍ ເພິ່ນກໍຊິໄປຕາຍຢູ່ໝ່ອງໃໝ່ຄືເກົ່າຫັ້ນແຫຼ້ວ. ເພິ່ນບໍ່ຮູ້ ບໍ່ເຂົ້າໃຈຫັ້ນນະ. ຂ້ອຍໄດ້ສ້າງມາເທົ່າໃດແລ້ວ ຂ້ອຍກໍຍັງບໍ່ທັນໄດ້ຕາຍຈັກເທື່ອ ມັນບໍ່ທັນຮອດມື້ມັນເລີຍ. ຄັນຂ້ອຍໜີໄປ ຂ້ອຍກໍໄປຕາຍໝ່ອງໃໝ່ ເພາະຕາຍຢູ່ກັບຂ້ອຍ ບໍ່ໄດ້ຢູ່ກັບສະຖານທີ່ຫັ້ນນະ. ເຂົາເຈົ້າກໍເລີຍ ຖາມຍາກ ເຂົາກໍທຳບຸນຫາຢູ່ ແຕ່ວ່າມັນບໍ່ຮອດເດີ. ເພາະວ່າລາວມັນມີຜິດຫຼາຍຢ່າງຕໍ່ພະລັດຕະນະໄຕຫັ້ນນະ. ເພາະໜຶ່ງກໍຊິບໍ່ຮູ້ພະທຳວິໄນແດ່ ຫຍັງຕ່າງໆຫັ້ນນະ. ເພິ່ນເລີຍນິມົນພະລາຊາຄະນະມາ ມາຂໍຂະມາ ເພິ່ນເອີ້ນວ່າມາທຳຜາຕິກຳ ຂໍຂະມາຍ້ອນຫຼັງໃຫ້ລາວຫັ້ນນະ ຕໍ່ພະລັດຕະນະໄຕ ພະພຸດ ພະທຳ ພະສົງ ເພິ່ນເອີ້ນຜາຕິກຳ ທຳສັງກະແທນວ່າຊັ້ນເຖາະໄປ ເໝືອນສັງກະທານເດ້ ສັງກະແທນ. ກະເອົາພະມາແລ້ວອຸທິດບຸນໃຫ້ ຈົບເລີຍ ລອບນັ້ນງຽບຈິດ ລາວກໍຊິໄດ້ອະນຸໂມທະນາບຸນນະ. ເພາະສະນັ້ນ ຜູ້ໃດມີຍາດຕາຍນີ້ ຄວນທຳເດ້ ເປັນພະ ທຳຜາຕິກຳ. ແຕ່ກ່ອນນາຍທ່ານໂຮມເສຍຊີວິດ ເພິ່ນບໍ່ໄດ້ຂຽນພິນັຍກຳອີ່ຫຍັງໄວ້ ພະອາຈານກໍໄປທຳໃຫ້ກັບນາຍທ່ານແກ້ວອຸດອນນີ້ແຫຼະ. ແຕ່ງຽບຈິດເລີຍ ເພາະວ່າມັນມີກຳບາງຢ່າງທີ່ເພິ່ນບໍ່ຮູ້ຈັກຫັ້ນເດ້ ພະສົງເຮົາ ກໍເລີຍໄດ້ຮັບອະນຸໂມທະນາບຸນຫັ້ນນະ ກໍເລີຍບໍ່ຫຼອກ. ເອົ້າ ຍັງມີຫຼາຍຢູ່ ບໍ່ເວົ້າດອກເນາະ ມັນຊິຫິວເຂົ້າ. ແລະ ເອົາເປັນວ່າພວກທີ່ເປັນເປດນະ ໄດ້ຮັບ ແຕ່ເປດກໍບໍ່ແມ່ນວ່າຊິໄດ້ຮັບທັງເບິດໃດ. ເປດພວກໜຶ່ງນະກຳໜັກ ເວລາເຮົາອຸທິດບຸນປຸນຍະທິຖານ ມັນກອງກົ້ນເສີຍໆເດ້ພວກນັ້ນ. ເວລາເຮົາຂ້າຂີ້ກະເຕີ ບັດຫົວຈຸ້ມຜູກໄປກິນແນວນັ້ນເດ້ບາດນີ້ ເຫັນບໍ່? ຈັ່ງວ່າຕອນທີ່ເຮົາຍັງມີຊີວິດຫັ້ນ ຮູ້ຈັກເດີ ຮູ້ຈັກສິນ ຮູ້ຈັກທຳ ຮູ້ຈັກກິນ ຮູ້ຈັກທານຫັ້ນນະ. ຕອນມີຊີວິດບໍ່ຮູ້ວ່າຕອນຕາຍມັນຊິສ່ຳໃດລະບາດ. ເພາະສະນັ້ນຢ່າປະໝາດຫັ້ນນະ ໃນການສ້າງນ້ຳກະທຳບຸນ ເກັບເລັກປະສົມໜ້ອຍ. ການທີ່ໃຫ້ຄົນອື່ນແຈກຫາເຮົານີ້ ມັນບໍ່ທໍ່ເຮົາແຈກຫາຕົວເອງເດ້. ເຮົາທຳໄວ້ກ່ອນນະ ຄືພະອາຈານນີ້ ໃຜບໍ່ຢາກແຈກນຳກໍບໍ່ໄດ້ງໍ້ໄດ້ ຂ້ອຍທຳໄດ້ເອງພໍແຮງແລ້ວ ມາກມາຍແລ້ວຫັ້ນນະ. ຂ້ອຍຕາຍແລ້ວກໍເຜົາຂ້ອຍຖິ້ມໂລດ ບໍ່ຢາກເຮັດບຸນນຳກໍບໍ່ໄດ້ເປັນຫຍັງ. ຂ້ອຍທຳມາມາກແລ້ວ ແຕ່ຄັນພວກເຈົ້າຢາກທຳ ພວກເຈົ້າກໍໄດ້ຂອງພວກເຈົ້ານະ. ຈະເປັນເລື່ອງທີ່ດີຫັ້ນນະ. ນັ້ນແຫຼະ ເຮົາທຳໄວ້ແລ້ວ ຢ່າສູ່ຖ້າໃຫ້ໝູ່ທຳໃຫ້ເດ້ ຕັ້ງແຕ່ເຂົາລືມກໍມີເດ້ ຍາກຖືກລືມໝົດນະ. ເພາະນັ້ນຕ້ອງທຳເດີ ເກັບເລັກປະສົມໜ້ອຍຫັ້ນແຫຼະ ໄປເປັນເຂົ້າຫໍ່ເຮົາ. ບາງເທື່ອຍາດຕາຍໄປແລ້ວ ລາງເທື່ອມາເຂົ້າຝັນພຸ້ນວ່າ ຫິວ ເພາະວ່າເພິ່ນກໍບໍ່ໄດ້ທຳໄວ້ປານໃດຫັ້ນເດ້ ແຕ່ກໍມີວິບາກກຳບາງຢ່າງຫັ້ນນະ. ນີ້ແຫຼະ ພວກທີ່ໄດ້ຮັບ ຄືພວກທີ່ເປັນເປດ ນອກຈາກຫັ້ນແລ້ວບໍ່ໄດ້ຮັບ. ເຮົາກໍບໍ່ຮູ້ເດ້ ເພິ່ນກໍບໍ່ໄດ້ສົ່ງ WhatsApp ມາບອກຈັກເທື່ອວ່າ ກູເປັນເປດເດີ ວ່າຊັ້ນ ເປດກໍບໍ່ມີ. ເຮົາກໍຕ້ອງທຳຫາ ຖ້າເພິ່ນບໍ່ໄດ້ ເຮົາກໍໄດ້ເອງ ບຸນຫັ້ນນະ ເຮົາໄດ້ເອງ. ເອົາສ່ຳນີ້ເນາະ ເຮົາກໍຂໍອະນຸໂມທະນາເດີ ນຳຍາດໆ ອັນທີ່ວ່າກໍເພິ່ນກໍເປັນເອື້ອຍຂອງພະອາຈານ ພໍ່ລູກລຸງນະ ເປັນເອື້ອຍ ເປັນພີ່ເອື້ອຍ. ໄທວຽງຈັນເຂົາເອີ້ນພີ່ເອື້ອຍເນາະ ແຕ່ເຮົາເອີ້ນພີ່ນາງ ພີ່ສະໃພ້ ຈັ່ງຊີ້ນະ. ກໍຂໍໃຫ້ອຸທິດບຸນກຸສົນສ່ວນນີ້ ຈົ່ງໄປຮອດໄປເຖິງໂຍມປ້າ ໂຍມລຸງ ຜູ້ທີ່ໄດ້ລ່ວງລັບໄປແລ້ວນະ ສິງສະຖິດຢູ່ ນະ ປະລະພົບແຫ່ງໃດ ກໍຂໍໃຫ້ໄດ້ຮັບຮູ້ຂ່າວສານການກຸສົນອັນນີ້. ຖ້າຫາກວ່າດວງຈິດຂອງເຂົາເຫຼົ່ານັ້ນບໍ່ສາມາດຮູ້ຂ່າວສານການກຸສົນສ່ວນນີ້ ຂໍຝາກກ່າວກັບເທບພະເຈົ້າເຫຼົ່າເທພາຜູ້ມີອຳນາດເປັນທິບເຈໂຕປະລິຍານ ຈົ່ງນຳຂ່າວສານການກຸສົນອັນນີ້ໄປບອກຂ່າວປ່າວເຕືອນໃຫ້ເຂົາເຫຼົ່ານັ້ນຈົ່ງໄດ້ອະນຸໂມທະນາບຸນ. ຖ້າໄດ້ອະນຸໂມທະນາແລ້ວ ຖ້າຕົກທຸກກໍຂໍໃຫ້ພົ້ນຈາກທຸກ ຖ້າມີຄວາມສຸກກໍຂໍໃຫ້ສຸກຍິ່ງໆຂຶ້ນໄປ. ສຸດທ້າຍແລ້ວໄຊ ຂໍກຸສົນຜົນບຸນສ່ວນນີ້ຈົ່ງໄດ້ຍ້ອນກັບຄືນມາຄຸ້ມຄອງປອງໄພລູກເຕົ້າຫຼານເຫຼນທີ່ຢູ່ເບື້ອງຫຼັງ. ຂໍອຳນາດບຸນກຸສົນສ່ວນນີ້ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍນຸນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບ ຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍະຍະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມເທີ້ນ. ຫັນຕະມະຍັງ ອະນຸໂມທະນາລັມພະຄະທາໂຍ ປະນາມາເສ ຍະຖາ ວາລິວະຫາ ປູລາ ປະລິປູເຣນຕິ ສາຄະລັງ ຫ້ວງນ້ຳທີ່ເຕັມຍ່ອມຍັງສະໝຸດສາຄອນໃຫ້ບໍລິບູນໄດ້ສັນໃດ. ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ທ່ານທີ່ທ່ານອຸທິດໃຫ້ແລ້ວແຕ່ໂລກນີ້ ຍ່ອມສຳເລັດປະໂຫຍດແກ່ຜູ້ທີ່ລະໂລກນີ້ໄປແລ້ວໄດ້ສັນນັ້ນ. ອິຊິຕັງ ປັດຖິຕັງ ຕຸມຫັງ ຂໍອິດທະຜົນທີ່ທ່ານປາດຖະໜາແລ້ວຕັ້ງໃຈແລ້ວ ຂິບປະເມວະ ສະມິດສະຕຸ ຈົ່ງສຳເລັດໂດຍສັບພະລັນ. ສັບເພ ປູເຣນຕຸ ສັງກັບປາ ຂໍຄວາມດຳລິທັງປວງຈົ່ງເຕັມທີ່ ຈັນໂທ ປັນນະລະໂສ ຍະຖາ ເໝືອນພະຈັນວັນເພັນ ມະນີໂຊຕິລະໂສ ຍະຖາ ເໝືອນແກ້ວມະນີອັນສະຫວ່າງໄສວຄວນຍິນດີ ສັບພີຕິໂຍ ວິວັດຊັນຕຸ ຄວາມຈັງໄຮທັງປວງຈົ່ງ ສັບພະໂລໂກ ວິນັດສະຕຸ ໂລກທັງປວງຂອງທ່ານຈົ່ງຫາຍ ມາເຕ ພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ ອະພິວາທະນະສີລິສສະ ນິດຈັງ ວຸດທາປະຈາ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທຳສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ຍ່ອມຈະເລີນແກ່ບຸກຄົນຜູ້ກະຕິໄຫວ້ຄາບ ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ຢູ່ເປັນນິດ. ພະວະຕຸ ສັບພະມັງຄະລັງ ຂໍສັບພະມົງຄົນຈົ່ງ ຣັກຂັນຕຸ ສັບພະເທວະຕາ ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳທັງປວງ ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ ສັດທາ ໂສດຖີ ພະວັນຕຸ ເຕ ຂໍຄວາມສະຫວັດດີຈົ່ງມີແກ່ທ່ານທຸກເມື່ອເທີນ. ປະຕິສັງຂາ ໂຍນິໂສ ປິນດະປາຕັງ ປະຕິເສວາມິ ເນວະ ຕະວາຍະ ນະ ມັດທາຍະ ນະ ມັນຕະນາຍະ ນະ ວິພູຊຍາ ວະເທວະ ອິມັສສະ ກາຍັສສະ ທິດຖິຍາ ຍາປະນາຍາ ວິຫິງສຸປະລະຕິຍາ ບຣະມະຈາລິຍານຸກະຫາຍາ ອິຕິ ປຸຣານັນຈະ ເວທະນັງ ປະຕິຫັງຄາມິ ນະວັນຈະ ເວທະນັງ ນະອຸປາ ຍາ ຕາລະຈະ ເມ ພະວິສສັດຖິ ອະນະວັດຊະຕາຈະ ພະສຸວິຫາໂລຈາຕິ. ນາວ ສາທຸ. ແລ້ວອາຫານຫຼາຍເນາະ ເຫຼືອເຟືອເລີຍບາດນີ້. ຕັກສາມເທື່ອກໍບໍ່ເບິດເດ້ນີ້. ເອົ້າ ທ້ອງແຕກດີກວ່າຂອງເຫຼືອ. ລາບພະອາຫານເສືອ.